ກໍຍັງວ່າມັນດີເດ້ ເອົາແມ່ຮ້າງຫັ້ນ ມັນມີປະສົບການ ແລະນອກຈາກເຮົາມີປະສົບການແລ້ວຫັ້ນ ເຮົາຍັງມີໂປໃຫ້ໂຕອີກໃດ໋. ໂປອີ່ສັງ? ເອົາເຮົາໄປເປັນເມຍມື້ນີ້ ແຖມຟຣີເລີຍລູກຕິດຫ້າຄົນ. ດຽວນີ້ຫັ້ນທີມງານຂ້ອຍຫັ້ນ ເຂົາແຕ່ງຕັ້ງໃຫ້ຂ້ອຍຫັ້ນເປັນຫົວໜ້າສະມາຄົມຄົນເວົ້າພື້ນຄົນແລ້ວ. ນີ້ນີ້ບໍ່ ຂ່າວດີເຈົ້າຫັ້ນ? ກະຂ່າວດີ ແຕ່ວ່າດຽວນີ້ຫັ້ນຂ້ອຍກ້າວໜ້າກ້າວຕາແລ້ວ ຂ້ອຍເປັນເບີໜຶ່ງແລ້ວຂອງການເວົ້າພື້ນຄົນຫັ້ນ. ໂອ້ ຈະແມ່ນເຈົ້າພູມໃຈເນາະ. ບໍ່ພູມໃຈຈັ່ງໃດເຮີ້ຍ ສ່ຳຂ້ອຍຊິໄຕ່ເຕົ້າມາເຖິງຈຸດນີ້ຫັ້ນ ມັນບໍ່ແມ່ນເລື່ອງງ່າຍ. ຄົນມັກເວົ້າພື້ນຄົນໃນບ້ານນີ້ນະ ມີເປັນຮ້ອຍເປັນພັນ ແຕ່ຂ້ອຍຫັ້ນນະເປັນເບີໜຶ່ງໄດ໋ເຮີ້ຍ. ຫ້ວຍຈ້ອຍ ໄປຈັ່ງໃດມາຈັ່ງໃດ? ໂອ້ຍ ມາຫາໂຕນີ້ແລ້ວ ມີວຽກໜ້ອຍໜຶ່ງ. ວ່າແຕ່ຜົວໂຕໄປໃສລະ? ໂອ້ ຜົວເຮົາຫັ້ນເບາະ ປະກັນຊິຮອດເດືອນລະເດ ບໍ່ຮູ້ຊະເບາະ? ຮະ ປະອີກແລ້ວ? ເອົາ ບໍ່ພໍ 5 ເດືອນ ປະອີກແລ້ວ. ໃຊ້ຜົວເປືອງເນາະໂຕນີ້ເນາະ. ເອີ ຫາປະສົບການໃໝ່ໄປເລື້ອຍໆ ສ່ຽວເອີຍ. ວ່າແຕ່ໂຕມາຫາເຮົາມີເລື່ອງອີ່ຫຍັງ? ໂອ້ຍ ວ່າຢາກໄດ້ເມຍ ແຕ່ບໍ່ຮູ້ວ່າຊິເລືອກເອົາໃຜ ຜູ້ສາວຫຼາຍໂພດນີ້ ນີ້ ເບິ່ງຊ່ອຍແດ່ ເລືອກຊ່ອຍແດ່ນີ້ ຊິເອົາໃຜນີ້ ນີ້ ຜູ້ນີ້ໄດ້ບໍ່ ໂອເຄບໍ່? ໂອ້ຍ ສະກຸງນີ້ ບໍ່ເປັນຕາດອກຈ້ອຍເອີຍ ໜ້າແຂງບໍ່ແຂງ ເອົາໄປຜູ້ດີແລ້ວບໍ່ເຂົ້າພີ່ເຂົ້ານ້ອງ. ແມ່ນບໍ່? ເອີ. ຜູ້ນີ້ເດ້ ນີ້ ສາວປື ນີ້. ໂອ້ຍ ສາວປືນີ້ເບາະ ເວົ້າອ່ອນເວົ້າຫວານໂພດ ເວົ້າຢູ່ເຕີຍໆ ຮ້າຍຜົວບໍ່ຊົງຊິເປັນ. ກະດີຕະຫວາ. ດີອີ່ສັງ ພໍດີແຫຼະ ມັນຊິຕາມໃຈເຈົ້າໝົດຫັ້ນ ພໍດີບໍ່ເປັນເຮືອນເປັນຊານ. ຜູ້ນີ້ເດ້ ນີ້ ກະຊັ້ນ ນີ້. ຜູ້ນີ້ເດ້ ຊື່ອີ່ສັງ? ຊື່ຊິມ. ໂອ້ຍ ເບິ່ງດູ ກົ້ນໃຫຍ່ບໍ່ໃຫຍ່ ຊິເອົາໄປອີ່ສັງ ເຫຼືອບ້ານເຫຼືອເມືອງມຶງກົ້ນຫັ້ນ. ຊິເລືອກເມຍກໍຫາຜູ້ຈົບໆງາມໆແດ່ ຈ້ອຍເອີຍ. ອ້າວ ກະຊັ້ນຜູ້ນີ້ເດ້ ນີ້ ຜູ້ສຸດທ້າຍເດ້ ນີ້. ອີທິບນີ້. ໂອ້ຍ ສູງບໍ່ສູງ ບໍ່ແມ່ນສູງກວ່າເຈົ້າອີກບໍ່ຈັກຫັ້ນ. ມັນບໍ່ເປັນດອກຈ້ອຍເອີຍ ຊິເອົາເມຍສູງກວ່າຕົວເອງຫັ້ນ ໄປນັ້ນໄປນີ້ນຳກັນ ຜູ້ດີບ້ານເມືອງເຂົາຊິຫົວຂວັນຕິ ເມຍບັກສູງໆ ບັດຜົວເຕ້ຍບໍ່ເຕ້ຍ. ໂອ້ຍ ເຮົາກໍບໍ່ໄດ້ເຕ້ຍປານນັ້ນ ຊິເອົາຜູ້ໃດຊັ້ນ ມັນໝົດໄດ້ນີ້ ໝົດຜູ້ຊິເອົາໄດ້ນີ້. ເອົາເຮົານີ້ຕິ ຕອນນີ້ເຮົາກຳລັງໂສດເດ້ຫັ້ນ ປະຜົວມາໃໝ່ໆ. ແຕ່ເຮົາກໍບໍ່ຢາກໄດ້ແມ່ຮ້າງນີ້ຕິ ຈັກໜ້ອຍວ່າກໍເປັນໜຶ່ງໃນປະສົບການຂອງໂຕອີກ. ໂອ້ຍ ຫາລະເອົາເຮົາຫັ້ນ ເອົາ ເຮົາຊິບໍ່ປະໂຕລົງໄປ ເຮົາຊິເອົາໂຕເປັນຜູ້ສຸດທ້າຍໄປ. ແຕ່ເຮົາບໍ່ຢາກໄດ້ແມ່ຮ້າງນີ້ຕິສ່ຽວ. ເອົາແມ່ຮ້າງແລ້ວມັນເປັນອີ່ສັງ? ທຸກມື້ນີ້ຫັ້ນນະ ເຂົາຮິດແມ່ຮ້າງຄືອີ່ສັງນີ້ ເຫັນບໍ່ ເຮົານີ້ເປັນແມ່ຮ້າງຫັ້ນ ບໍ່ອຶດແຕ່ຜູ້ຊິຢາກເອົາ. ຜ່ານມານະ ຜົວເຮົາເປັນ 20 ປາຍ 30 ແຫຼະ ຄັນຕັດຂອງອອກໃສ່ກະສອບໄດ້ນະ ມັນບໍ່ແມ່ນຊິເປັນກະສອບລະບໍ່ຂອງຫັ້ນ. ໂອ້ຍ ປະສົບການໂຕຫຼາຍເນາະ. ເອີ ກໍຍັງວ່າມັນດີເດ້ ເອົາແມ່ຮ້າງຫັ້ນ ມັນມີປະສົບການ ແລະນອກຈາກເຮົາມີປະສົບການແລ້ວຫັ້ນ ເຮົາຍັງມີໂປໃຫ້ໂຕອີກໃດ໋. ໂປອີ່ສັງ? ເອົາເຮົາໄປເປັນເມຍມື້ນີ້ ແຖມຟຣີເລີຍລູກຕິດຫ້າຄົນ. ໂຕບໍ່ຕ້ອງເອົາລູກເພີ່ມກໍໄດ້ ລ້ຽງແຕ່ລູກເຮົາກໍເຫຼືອຕາຍລະສ່ຽວເອີຍ. ແນວນັ້ນບໍ? ເອີ ຄັນບໍ່ຮັກແພງບໍ່ເປັນສ່ຽວກັນຫັ້ນນະ ເຮົາບໍ່ໄດ້ໃຫ້ເດີໂປໂຕນີ້ຫັ້ນ. ຄັນຊັ້ນທົດລອງໃຊ້ງານກ່ອນໄດ້ບໍ່? ບໍ່ໄດ້ ມັນບໍ່ແມ່ນແນວຊິມາທົດລອງໃຊ້ງານກ່ອນ. ຄັນຊິເອົາລະເອົາໂລດ ຫາໃສໄດ້ເອົາແມ່ຮ້າງ ແຖມລູກຕິດອີກຫ້າຄົນ. ເອົ້າ ກະຊັ້ນຕົກລົງເອົາຊະ ກະຊັ້ນ ໄປ ກະຊັ້ນສູ້ເລີຍໄດ໋ນີ້ຊັ້ນ. ໄປຕິຊັ້ນ. ໄປ ໄປ. ໂອ້ຍ ເມຍນີ້ກໍຈັກໄປໃສເດ ບໍ່ເຮັດວຽກເຮືອນວຽກຊານ ຕາຍແລ້ວ. ເຮົານີ້ເມື່ອຍເປັນເມື່ອຍ ເຮັດວຽກມາແຕ່ທາງນອກ ກັບມາເຮືອນຍັງໄດ້ມາງົມວຽກເຮືອນວຽກຊານຢູ່. ໂອ້ຍ ອີນາຍນີ້ ສົງໄສໄປຫາເວົ້າພື້ນໄທບ້ານໄທເມືອງເຂົາແຖວນີ້ໄດ໋ ເບິ່ງຊົງນີ້. ໂອ້ຍເນາະ ໂຫດເດ້ລູກເມຍນີ້ເນາະ. ໂອ້ຍ ເບິ່ງເປັນຈັ່ງໃດ. ເອີ ອາໂຫຼ ເຈົ້າຢູ່ໃສຕູ້ດຽວນີ້? ເຈົ້າຄືບໍ່ມາເຮືອນມາຊານ? ໂອ້ຍ ໄປຫານັ່ງເວົ້າພື້ນຜູ້ນັ້ນເວົ້າພື້ນຜູ້ນີ້ລະຫັ້ນເນາະ. ເອົາເວລາທີ່ເຈົ້າໄປເວົ້າພື້ນຜູ້ນັ້ນຜູ້ນີ້ຫັ້ນ ມາຊ່ອຍວຽກເຮືອນວຽກຊານຂ້ອຍພີ້. ຂ້ອຍຫັ້ນເຮັດວຽກມາແຕ່ທາງນອກ ເມື່ອຍມຶນພໍແຮງແລ້ວ ກັບມາຍັງໄດ້ມາງົມວຽກເຮືອນວຽກຊານຢູ່. ໂອ້ຍ ເຈົ້າກໍໄດ້ ໄວໆເດີ ກັບມາເດີ ມາເດີ. ໂຫເດ້ເມຍນີ້ ໂອ້ຍ ຕາຍ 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 ຕາຍ. ໂອ້ ປານນີ້ຈັ່ງມາເນາະ. ໂອ້ຍ ຢ່າຊິຟ້າວຮ້າຍຂ້ອຍ ຂ້ອຍມີຂ່າວດີຊິບອກເຈົ້າ. ຂ່າວດີອີ່ສັງ? ດຽວນີ້ຫັ້ນ ທີມງານຂ້ອຍຫັ້ນ ເຂົາແຕ່ງຕັ້ງໃຫ້ຂ້ອຍຫັ້ນເປັນຫົວໜ້າສະມາຄົມຄົນເວົ້າພື້ນຄົນແລ້ວ. ນີ້ນີ້ບໍ ຂ່າວດີເຈົ້າຫັ້ນ? ກະຂ່າວດີ ແຕ່ວ່າດຽວນີ້ຫັ້ນຂ້ອຍກ້າວໜ້າກ້າວຕາແລ້ວ ຂ້ອຍເປັນເບີໜຶ່ງແລ້ວຂອງການເວົ້າພື້ນຄົນຫັ້ນ. ໂອ້ ຈະແມ່ນເຈົ້າພູມໃຈເນາະ. ບໍ່ພູມໃຈຈັ່ງໃດເຮີ້ຍ ສ່ຳຂ້ອຍຊິໄຕ່ເຕົ້າມາເຖິງຈຸດນີ້ຫັ້ນ ມັນບໍ່ແມ່ນເລື່ອງງ່າຍ. ຄົນມັກເວົ້າພື້ນຄົນໃນບ້ານນີ້ນະ ມີເປັນຮ້ອຍເປັນພັນ ແຕ່ຂ້ອຍຫັ້ນນະເປັນເບີໜຶ່ງໄດ໋ເຮີ້ຍ. ເອີ ເບີໜຶ່ງກໍເບີໜຶ່ງ ແຕ່ວ່າຕຳແໜ່ງອັນນີ້ ຕຳແໜ່ງຜີບ້າເຈົ້ານີ້ ມັນມີເງິນເດືອນກິນບໍ່? ກໍບໍ່ເຮີ້ຍ ແຕ່ມັນໄດ້ຄວາມພູມໃຈ. ໂອ້ ຄວາມພູມໃຈຕູ້ເອີຍ ເຊົາສາ ຂ້ອຍວ່າ ການເວົ້າພື້ນຄົນນີ້ເຊົາສາ. ເວົ້າຜີບ້າ ຊິໃຫ້ຂ້ອຍເຊົາຈັ່ງໃດ? ສ່ຳຂ້ອຍຊິມາຮອດຈຸດນີ້ໄດ້ຫັ້ນນະ ມັນບໍ່ແມ່ນຂອງງ່າຍໃດ໋. ອີກຢ່າງຫັ້ນນະ ວົງການເວົ້າພື້ນຄົນຫັ້ນນະ ຄັນໄດ້ເຂົ້າແລ້ວມັນອອກຍາກ. ເຈົ້າເປັນລູກເປັນຜົວຂ້ອຍນະ ເຈົ້າກໍຄວນຊິສົ່ງເສີມຂ້ອຍຕົວະ ຂ້ອຍມີພອນສະຫວັນພິເສດດ້ານນີ້. ໂອ້ ເວົ້າແລ້ວວ່າພອນສະຫວັນ ຂ້ອຍນີ້ວ່າມັນພອນນະລົກກັນຕິ ອັນແນວນີ້ນີ້. ເຈົ້າກໍໂພດ ບໍ່ສົ່ງເສີມລູກເມຍ ເຫັນຂ້ອຍໄດ້ດີແທນທີ່ຊິສົ່ງເສີມ ອັນນີ້ອິດສາຂ້ອຍຊ້ຳ. ເຈົ້າຮູ້ບໍ່ ວົງການນີ້ຫັ້ນ ມັນຕ້ອງໃຊ້ຄວາມອົດທົນສ່ຳໃດ? ໂອ້ຍ ອົດທົນອີ່ສັງ? ກໍອົດທົນຕົວະ ເວລານັ່ງເວົ້າພື້ນຄົນກັບໝູ່ຫັ້ນນະ ປວດຂີ້ກໍຕ້ອງໄດ້ອົດ ປວດຍ່ຽວກໍຕ້ອງໄດ້ອົດ ຢາກກິນເຂົ້າກໍຍັງໄດ້ອົດ. ແລ້ວເຈົ້າຊິອົດເຮັດຫຍັງ? ເຈົ້າປວດຂີ້ເຈົ້າກໍໄປຂີ້ ເຈົ້າປວດຍ່ຽວກໍໄປຍ່ຽວ ເຈົ້າຢາກກິນເຂົ້າເຈົ້າກໍໄປກິນເຂົ້າ ຜູ້ໃດຫ້າມເຈົ້າ? ໂທ້ ບໍ່ເລື່ອງຫ້າມກໍມີໃຜຫ້າມເຮົາດອກ. ລອງເຮົາລຸກເບິ່ງຕິ ພວກນັ່ງນຳກັນຫັ້ນນະ ມັນກໍເວົ້າພື້ນເຮົາປັບໂລດຕິ. ວົງການນີ້ຫັ້ນນະ ເຮົາເຜີບໍ່ໄດ້ເດ້ຫັ້ນ ຄັນມາເຜີປຸບ ມັນກໍເວົ້າພື້ນເຮົາປັບໂລດຕິ. ນີ້ຄືມື້ນີ້ຫັ້ນຂ້ອຍມາຊ້າຫັ້ນ ເຈົ້າຮູ້ບໍ່ວ່າເປັນຫຍັງຂ້ອຍຈັ່ງມາຊ້າ? ສາເຫດເຈົ້າມາຊ້າກໍຊິຍ້ອນເຈົ້າເມົາມັນໃນການເວົ້າພື້ນຄົນຫັ້ນແຫຼ້ວ. ໂຕນັ້ນກໍແມ່ນ ແຕ່ວ່າໂຕທີ່ສຳຄັນຫັ້ນ ເຮົາຊິລຸກກ່ອນ ໜີກ່ອນ ເມືອກ່ອນໝູ່ຫັ້ນບໍ່ໄດ້ເດັດຂາດ. ເຮົາຕ້ອງເມືອນຳຫຼັງໝູ່. ເອົ້າ ຄືວ່າຈັ່ງຊັ້ນ? ຄັນເຮົາເມືອກ່ອນຫັ້ນນະ ພວກມັນຢູ່ຫັ້ນນະ ມັນກໍເວົ້າພື້ນເຮົາ. ສະນັ້ນຫັ້ນນະ ເຮົາຕ້ອງເມືອນຳຫຼັງໝູ່. ໝູ່ເມືອໝົດແລ້ວຫັ້ນ ເຮົາຈຶ່ງເມືອ ຈັ່ງບໍ່ມີໃຜເວົ້າພື້ນເຮົາ. ສະເພາະເນາະ ເຈົ້າມາຊ້າຄູ່ມື້ຫັ້ນ. ເອີ ຢູ່ໃນວົງການນີ້ຫັ້ນນະ ມັນຕ້ອງທັນຄົນໃດ໋. ອີ່ສັງກະຢ່າສາ ເຈົ້າເຊົາສາເວົ້າພື້ນຄົນນີ້. ຂ້ອຍບໍ່ເຊົາ ສ່ຳຂ້ອຍຊິມາຮອດຈຸດນີ້ໄດ້ຫັ້ນນະ ມັນບໍ່ແມ່ນເລື່ອງງ່າຍໆ ຂ້ອຍບໍ່ເຊົາ.